ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນມື້ວັນເສົາ ເດືອນ 5 ວັນທີ 2 ແລ້ວເດ້, ເດືອນ 5 ວັນທີ 2 ແລ້ວ. ໄວເນາະ ເວລານີ້ກໍໄດ້. ເດືອນ 5 ຝົນຕົກ, ເດືອນ 6 ຕົກກ້າ, ເດືອນ 7 ດຳນາ ເພິ່ນວ່າເນາະ. ໃກ້ແລ້ວ ພີ່ນ້ອງຊາວໄຮ່ຊາວນາເຮົາ. ອາກາດຢູ່ທາງນອດຄາໂຣໄລນານີ້ກະຮູ້ສຶກວ່າຄຶ້ມໆ, ເຢັນຍາມມື້ເຊົ້າ, ແຕ່ວ່າສວຍມາກໍແດດອອກ. ທາງພີ່ນ້ອງເຮົາເດ ເປັນແນວໃດ? ຢ່າລືມສົ່ງຂ່າວ ສົ່ງຂ່າວເດີ. ທາງພາສາຊາວບ້ານກໍຄິດຮອດຫາ. ໃນໂອກາດດຽວກັນນີ້ ກ່ອນທີ່ພວກເຮົາຈະໄດ້ສືບຕໍ່ແນວອື່ນ ກໍຢາກຂໍຖາມສະບາຍດີພີ່ນ້ອງເນາະ, ແລະກະແມ່ຕູ້ເທີງຢູ່ທາງແຖວເວີຈີເນຍ ເປັນແນວໃດ? ຢູ່ດີມີແຮງບໍ່? ໄດ້ຍິນຂ່າວວ່າຍັງຕິດຕາມເປັນປະຈຳຢູ່. ພະເຈົ້າອວຍພອນເດີ. ພີ່ນ້ອງເຮົາທາງແຖວຄາລິຟໍເນຍເດ້ ຈຸຊຸມອ້າຍບິນ ແລ້ວກະຍາດຕິພີ່ນ້ອງທາງແຖວແຊນດີເອໂກເຮົາເນາະ, ທາງເຂດອື່ນອີກດ້ວຍ ໃນທົ່ວສະຫະລັດອາເມລິກາ. ຂອບຄຸນສັນເສີນພະເຈົ້າ ທີ່ພີ່ນ້ອງຍັງໄດ້ພາກັນຕັດຕຽບ ຈັດ ເວົ້າກໍຫຼົງໜ້າຫຼົງຫຼັງໄດ້ຢ່າງນີ້ເນາະ, ທີ່ຍັງສືບຕໍ່ເນາະ ໄດ້ຮັບການໜູນໃຈຈາກພະທຳຄຳສອນ ແລະ ພີ່ນ້ອງທີ່ເຂົ້າມາກໍໄດ້ໜູນໃຈຂ້າພະເຈົ້າເຊັ່ນກັນເນາະ. ແລະ ໄດ້ຍິນຂ່າວບາງຄັ້ງບາງຄາວ ຍາຍບ່າວເນາະ ຢູ່ທາງນອດຄາໂຣໄລນານີ້ ລູກຊາຍຂອງເພິ່ນກໍແມ່ນເປີດໃຫ້ເບິ່ງວ່າຊັ້ນ. ພະເຈົ້າອວຍພອນເດີຍາຍເດີ. ຂອບຄຸນສັນເສີນພະເຈົ້າ. ແລະກະພິເສດສຸດໃນສຳລັບມື້ນີ້ເນາະ ກໍຄືຄອບຄົວທ່ານສຳພັນ ເດີນທາງໄປຢ້ຽມຢາມລູກຫຼານ ໄປຊ່ອຍລູກຫຼານກ່ຽວກັບເລື່ອງການສ້າງເຮືອນແປງຊານເນາະ ຢູ່ລັດອື່ນ ຂີ່ລົດປະມານ 14-15 ຊົ່ວໂມງ ແຕ່ວ່າຄ່ອຍໄປຄ່ອຍມາ. ມື້ເຊົ້ານີ້ມີໂອກາດໄດ້ໂທລະສັບຫາເພິ່ນ ເປັນແນວໃດ ໃຜຂັບລົດວ່າ ລູກຊາຍມາຊ່ອຍເຫຼືອນັ້ນ ລູກຊາຍນອນວ່າຊັ້ນ ພໍ່ເປັນຜູ້ຂັບ. ໂອເຄ ຂອບຄຸນສັນເສີນພະເຈົ້າ ຄ່ອຍໄປຄ່ອຍມາເດີ. ໂອເຄ ພະເຈົ້າອວຍພອນໃຫ້ໄປມາດ້ວຍຄວາມປອດໄພ ແລະກະສະດວກດີ ໃຫ້ສຳເລັດ ແລະກະກັບຄືນມາອີກ ຮັບໃຊ້ພາລະກິດພະເຈົ້າຮ່ວມກັນຢູ່ທາງແຖວນອດຄາໂຣໄລນາພວກເຮົາ. ພີ່ນ້ອງທີ່ຮັກຂອງພະເຈົ້າ ໃນສຳລັບມື້ນີ້ເນາະ ແລະກະຂ້າພະເຈົ້າເອງໃນສອງສາມມື້ກ່ອນກໍໄດ້ຍິນຂ່າວກ່ຽວກັບເລື່ອງການຈາກໄປຂອງທ່ານໝໍປາຟິກ. ຈັ່ງຊັ້ນໃນຕອນເຊົ້າມື້ນີ້ ລາຍການພາສາຊາວບ້ານຈຶ່ງຢາກຂໍອຸທິດລາຍການນີ້ພາກສ່ວນໜຶ່ງ ນັ້ນເປັນທີ່ສົ່ງຄວາມອາໄລເນາະ ແດ່ທ່ານດັອກເຕີປາຟິກ ຜູ້ຮັບໃຊ້ພະເຈົ້າທີ່ຖ່ອມຕົວຫຼາຍເພິ່ນຜູ້ນີ້. ເພາະວ່າຂ້າພະເຈົ້າເອງກໍເຄີຍໄດ້ຮູ້ຈັກກັບເພິ່ນ ຮັກແພງ ແລະ ມີຄວາມນັບຖືເຊິ່ງກັນແລະກັນ. ເພິ່ນເອງເປັນຜູ້ທີ່ຖ່ອມຈິດຖ່ອມໃຈຫຼາຍ ແລະ ກໍສັດຊື່ ແລະ ກໍຮັບໃຊ້ພະເຈົ້າເຕັມໄປດ້ວຍຄວາມຮັກຂອງພະເຈົ້າທີ່ມີຕໍ່ພະເຈົ້າ ແລະ ກໍມີຕໍ່ພີ່ນ້ອງຜູ້ອື່ນໆເນາະ ທີ່ມີສ່ວນພົວພັນຢູ່ໃນຊີວິດເພິ່ນ. ອັນນີ້ຂ້າພະເຈົ້າເຫັນວ່າເປັນແບບຢ່າງທີ່ດີຫຼາຍໃຫ້ກັບພີ່ນ້ອງລູກຫຼານ ແລະ ໃຫ້ກັບຂ້າພະເຈົ້າໂດຍສະເພາະເນາະ. ເພິ່ນເປັນຜູ້ນຳທີ່ດີຫຼາຍ ແລະ ກະໃນໂອກາດດຽວກັນນີ້ ໃນເມື່ອເພິ່ນຈາກໄປແລ້ວ ໄປຢູ່ກັບອົງພະຜູ້ເປັນເຈົ້າແລ້ວ ກໍຂໍໃຫ້ພະເຈົ້າໄດ້ໃຫ້ຄວາມເລົ້າໂລມເນາະ ຄອບຄົວລູກຫຼານ ແລະ ກະລູກສິດລູກຫາ ທີ່ເຄີຍເພິ່ງພາອາໄສມາຮຽນຮູ້ ໄດ້ຮັບຄຳໜູນໃຈ ໄດ້ຮັບການບຳລຸງຊີວິດຈາກເພິ່ນນັ້ນເນາະ ຂໍໃຫ້ພະເຈົ້າເລົ້າໂລມເດີ. ແລະກະພີ່ນ້ອງຄຣິສຕຽນທຸກໆຄົນຢູ່ໃນປະເທດລາວເຮົາ ທີ່ມີສ່ວນພົວພັນຢູ່ໃນຊີວິດເພິ່ນ ແລະກໍສຳຄັນທີ່ສຸດນັ້ນກໍຄື ພີ່ນ້ອງທີ່ຢູ່ໃນຄຣິສຕະຈັກທ້ອງຖິ່ນ ຄືລັດຕະນະລັງສີເໜືອເນາະ ຢູ່ສະຫວັນນະເຂດ. ນີ້ກໍເຫັນໃຈພີ່ນ້ອງຫຼາຍ ແຕ່ສິ່ງທີ່ສຳຄັນທີ່ສຸດນັ້ນກໍຄື ພວກເຮົາຍັງຂອບຄຸນພະເຈົ້າສຳລັບຊີວິດຂອງເພິ່ນ ແລະກະສິ່ງສຳຄັນພິເສດໃນພະນາມຂອງອົງພະເຢຊູຄຣິດທີ່ພະເຈົ້າໄດ້ຊົງສັນຍາໄວ້ ນັ້ນກໍຄືພວກເຮົາຈະໄດ້ພົບກັນອີກຢູ່ໃນພະອົງ ຢູ່ທີ່ຟ້າສະຫວັນຢ່າງຕະຫຼອດໄປເປັນນິດ. ອັນນີ້ແມ່ນຄວາມຫວັງຂອງພວກເຮົາແທ້ໆເນາະ. ເພິ່ນກໍເປັນຜູ້ອາວຸໂສ ຮັບໃຊ້ວຽກງານພະເຈົ້າມາຫຼາຍຟ້າຫຼາຍປີ ແລະກະອາຍຸເພິ່ນກໍຊິມ່ອງພຸ້ນແຫຼະ 79 ຫຼື 80 ພຸ້ນແຫຼະ. ກໍຂອບຄຸນສັນເສີນພະເຈົ້າເນາະ. ພີ່ນ້ອງລູກຫຼານພວກເຮົາທີ່ໄດ້ຕິດຕາມກໍຢ່າລືມ ຈົ່ງໄດ້ຮັບຄຳໜູນໃຈອັນນີ້ ຕະຫຼອດໄປເນາະ ກໍຄືພວກເຮົາຈະໄດ້ພົບກັນອີກ ກໍຄິດຮອດເນາະ. ຂ້າພະເຈົ້າເອງກໍໄດ້ເມືອໃນປີ 2022 ກໍມີໂອກາດໄດ້ພົບເພິ່ນ ເພິ່ນຮູ້ຂ່າວວ່າເມືອ ເພິ່ນກໍມາຫາໂລດ ຢູ່ທີ່ຄຣິສຕະຈັກໂພໄຊນ້ອຍເນາະ ແລ້ວກໍມີໂອກາດໄດ້ຖ່າຍຮູບຮ່ວມກັນ. ເພິ່ນເປັນຜູ້ດີຫຼາຍ ເພິ່ນເປັນຜູ້ດີຫຼາຍ. ກໍຫວັງວ່າພີ່ນ້ອງຈະໄດ້ສືບຕໍ່ຖອດຖອນບົດຮຽນໃນຊີວິດ ແລະ ກໍຮຽນຮູ້ຈາກເພິ່ນ, ຖ່ອມໃຈໃນການຮັບໃຊ້, ຮັກພະເຈົ້າຢ່າງສຸດໃຈ, ຮັກຍາດຕິພີ່ນ້ອງ ແລະ ສັດຊື່ໃນພາລະກິດທີ່ພະເຈົ້າໄດ້ຊົງມອບໝາຍໃຫ້. ເອເມນເນາະ. ໂອເຄ, ຈັ່ງຊັ້ນພວກເຮົາຊິໄດ້ເຂົ້າສູ່ການໜູນໃຈກັນອີກໃນສຳລັບຕອນເຊົ້າມື້ນີ້ເນາະ ກໍຄືຢາກໃຫ້ພີ່ນ້ອງໄດ້ຮູ້ຈັກຕື່ມອີກ ເພາະວ່າພວກເຮົາຍັງຈະໄດ້ໜູນໃຈກັນເພີ່ມເຕີມກ່ຽວກັບເລື່ອງທີ່ວ່າມະນຸດມີຄວາມຈຳເປັນຕ້ອງການພະເຢຊູຄຣິດ. ອັນນີ້ແມ່ນສຳຄັນຫຼາຍ ເພາະວ່າຍັງມີຫຼາຍຄົນເນາະ ໄດ້ຍິນແລ້ວ ໄດ້ຮູ້ຈັກແລ້ວ ໄດ້ມີປະສົບການ ລາງເທື່ອບາງຄັ້ງບາງຄາວກໍຍັງປະຕິເສດຢູ່ ແຕ່ຢາກໃຫ້ພີ່ນ້ອງໄດ້ຮູ້ຈັກວ່າຊີວິດຂອງມະນຸດທຸກໆຄົນເລີຍ ແມ່ນມີຄວາມຈຳເປັນຕ້ອງການພະເຢຊູຄຣິດແທ້ໆ ເພາະພະອົງຊົງເປັນອົງພະຜູ້ເປັນເຈົ້າ ເປັນພະຜູ້ໂຜດມະນຸດສະໂລກ. ພະອົງຊົງເປັນອາຫານທິບແຫ່ງຊີວິດ. ເວົ້າງ່າຍໆ ຄັນເປັນອາຫານທິບ ສະແດງກິນແລ້ວຊິບໍ່ຢາກອີກ ບໍ່ຫິວອີກ. ນັ້ນກໍຄືແມ່ນເວົ້າກ່ຽວກັບເລື່ອງທີ່ວ່າໄດ້ເຊື່ອໃນພະອົງແລ້ວ ຈະບໍ່ປາດຖະໜາຢາກເຊື່ອສິ່ງໃດອີກເນາະ, ຈະບໍ່ສະແຫວງຫາສິ່ງໃດອີກ, ຈະບໍ່ຢາກກາບໄຫວ້ສິ່ງໃດອີກ. ພວກເຮົາໄດ້ມີພະອົງແລ້ວ ແລະ ຊ້ຳບໍ່ພໍ ພະອົງຊົງປະທານນ້ຳແຫ່ງຊີວິດໃຫ້. ໃນທີ່ນີ້ພະອົງໄດ້ເວົ້າເຖິງພະວິນຍານບໍລິສຸດ ແມ່ນໃນເມື່ອເຮົາໄດ້ເຊື່ອວາງໃຈໃນພະອົງແລ້ວເນາະ ແລະ ພະເຈົ້າກໍໝາຍພວກເຮົາໄວ້ເລີຍ. ພວກເຮົາຈະໜີໄປຫາສິ່ງອື່ນບໍ່ໄດ້, ສິ່ງອື່ນຈະດຶງເຮົາອອກໜີຈາກພະອົງກໍບໍ່ໄດ້. ເຖິງວ່າບາງຄົນຈະໄດ້ລົ້ມລຸກຄຸກຄານຢູ່ໃນຊີວິດກໍຕາມ, ຈະບໍ່ສາມາດໜີຈາກພະເຈົ້າໄດ້ ເພາະວ່າພະອົງຊົງໝາຍໄວ້ແລ້ວ ໂດຍມີພະວິນຍານບໍລິສຸດຊົງສະຖິດຢູ່ໃນເຮົາ ເປັນກາປະທັບໄວ້ເນາະ, ເປັນເຄື່ອງໝາຍປະທັບໄວ້. ແລະ ມື້ນີ້ພວກເຮົາກໍຈະໄດ້ຮຽນຮູ້ກ່ຽວກັບພະອົງຊົງສາມາດປິ່ນປົວຊີວິດຂອງເຮົາ. ສິ່ງສຳຄັນທີ່ສຸດໃນທີ່ນີ້ ເພາະວ່າຄົນລາວເຮົາສ່ວນຫຼາຍ ລາງເທື່ອເຮົາກໍບໍ່ເຂົ້າໃຈ, ເຮົາໄປໃຊ້ໂດຍທີ່ບໍ່ໄດ້ພິຈາລະນາ ແລ້ວກໍເລີຍສອນກັນໄປຜິດກ່ຽວກັບເລື່ອງນີ້. ແຕ່ໃນມື້ນີ້ ຂ້າພະເຈົ້າຫວັງວ່າພີ່ນ້ອງພວກເຮົາຈະໄດ້ພາກັນເຂົ້າໃຈ. ເວົ້າງ່າຍໆ ພະອົງສາມາດປິ່ນປົວໄດ້ທັງເນື້ອກາຍ ແລະ ເນື້ອແທ້, ນັ້ນກໍຄືພະອົງປິ່ນປົວທາງຝ່າຍຈິດວິນຍານໄດ້. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາ ຈົ່ງຕັ້ງໃຈ ແລ້ວກໍພິສູດພິຈາລະນາ ກັບຄືນໄປອ່ານພະຄຳພີເບິ່ງເນາະ. ໂອເຄ, ພວກເຮົາຈະໄດ້ອ່ານຢູ່ໃນພະຄຳພີເອຊາຍາບົດທີ 53 ຂໍ້ທີ 5. ໃນທີ່ນີ້ ຂ້າພະເຈົ້າໄດ້ແປຄຳເວົ້າອັນນີ້ອອກໂດຍກົງຈາກພາສາອັງກິດເນາະ. ບາງທີຄຳເວົ້າບາງຄຳຢູ່ໃນພາສາລາວ ຫຼື ພາສາໄທອາດຈະແຕກຕ່າງ, ແຕ່ວ່າມີຄວາມໝາຍອັນດຽວກັນຫັ້ນແຫຼະ. ອັນນີ້ແມ່ນເວົ້າເພື່ອໃຫ້ຈະແຈ້ງຂຶ້ນຕື່ມເນາະ. ເບິ່ງເດີ ເພິ່ນວ່າ ເພິ່ນເວົ້າກ່ຽວກັບເລື່ອງອົງພະເຢຊູຄຣິດ, ແຕ່ພະອົງທ່ານນະໄດ້ຖືກເຂົາແທງຍ້ອນການລ່ວງລະເມີດຂອງພວກເຮົາ. ໂອເຄ, ພະອົງທ່ານໄດ້ເຈັບຊ້ຳເພາະຄວາມຜິດບາບທັງຫຼາຍຂອງພວກເຮົາ. ການຂ້ຽນຕີໄດ້ຕົກຖືກພະອົງທ່ານ ເພື່ອໃຫ້ພວກເຮົາໄດ້ຢູ່ດີສຳບາຍ ແລະ ໂດຍຄວາມເຈັບປວດຂອງພະອົງນັ້ນ ພວກເຮົາຈຶ່ງໄດ້ຮັບການປິ່ນປົວ. ໂຕນີ້ພີ່ນ້ອງທີ່ຮັກຂອງພະເຈົ້າ, ຫຼາຍຄົນໄປສອນພີ່ນ້ອງຜິດ, ບອກວ່າຄັນມາເຊື່ອພະເຢຊູແລ້ວ ພີ່ນ້ອງຊິບໍ່ເຈັບບໍ່ໄຂ້ຈັກເທື່ອ, ຫຼືວ່າຄັນພີ່ນ້ອງເຈັບໄຂ້ ຄັນມາເຊື່ອພະເຢຊູແລ້ວເຊົາໂລດ. ອັນນັ້ນແມ່ນຄວາມເວົ້າທີ່ເຮົາເຂົ້າໃຈຜິດຊື່ໆ. ເຮົາໄປບອກພີ່ນ້ອງ, ຜົນສຸດທ້າຍມາແລ້ວພີ່ນ້ອງຍັງເຈັບເປັນຢູ່, ແລ້ວເຂົາເຈົ້າຈຶ່ງໄດ້ຫັນໜີຈາກພະເຈົ້າ. ເພາະເຂົາຄິດວ່າ ໂອ້ຍ ເຈົ້າເວົ້າແລ້ວເດ້ວ່າ ຄັນແມ່ນຂ້ອຍມາຂ້ອຍຊິເຊົາ, ແລ້ວຜົນສຸດທ້າຍຂ້ອຍບໍ່ເຊົາ. ຜົນສຸດທ້າຍບາງຄົນພັດໄປຕິເຂົາ ຍ້ອນວ່າເຈົ້າຂາດຄວາມເຊື່ອ, ເຈົ້າບໍ່ມີຄວາມເຊື່ອ. ແຕ່ລາງຄົນເຂົາເຈົ້າມີຄວາມເຊື່ອຢ່າງໜັກແໜ້ນຢູ່ເດ້. ເວົ້າງ່າຍໆ ຜູ້ຮັບໃຊ້ພະເຈົ້າຫຼາຍຄົນກໍຕາຍໄປຫັ້ນເດ້. ໝາຍຄວາມວ່າເພິ່ນບໍ່ເຊື່ອບໍ? ຊິຟັງຄັກໆໃນທີ່ນີ້. ໃນທີ່ນີ້ ເວລາພວກເຮົາສຶກສາເບິ່ງຄັກໆແລ້ວ, ພະອົງຊົງບອກຢ່າງຈະແຈ້ງກ່ຽວກັບເລື່ອງການທີ່ປິ່ນປົວທາງຝ່າຍວິນຍານ. ພີ່ນ້ອງທີ່ຮັກຂອງພະເຈົ້າ, ຈັ່ງຊັ້ນຢ່າສູ່ພາກັນເຂົ້າໃຈຜິດ. ແຕ່ແນ່ນອນ, ຟັງຄັກ, ແນ່ນອນ, ພະອົງສາມາດປິ່ນປົວທາງຝ່າຍເນື້ອກາຍນີ້ໄດ້. ແຕ່ບໍ່ໄດ້ໝາຍຄວາມວ່າພະອົງຈະເຮັດຕາມໃຈເຮົາ, ແຕ່ພະອົງຈະເຮັດຕາມນ້ຳພະໄທພະອົງ. ເພື່ອເປັນການສັນລະເສີນພະອົງ, ເພື່ອເປັນການສອນໃຫ້ເຮົາໄດ້ຮູ້ຈັກ ແລະ ຫຍັບເຂົ້າໃກ້ພະອົງ. ບໍ່ແມ່ນວ່າເຮົາຈະບັງຄັບພະເຈົ້າໃຫ້ເຮັດແນວນີ້ແນວນັ້ນ ຫຼືເຮົາໄປເລາະສັນຍາໃຫ້ກັບຜູ້ອື່ນ, ຄັນມາເຊື່ອພະເຈົ້າເຈົ້າຊິເຊົາອັນນີ້ໂລດ, ຄັນມາເຊື່ອພະເຈົ້າເຈົ້າຊິເຊົາອັນນີ້ໂລດ. ອັນນັ້ນແມ່ນຄຳສັນຍາຂອງເຮົາທີ່ເວົ້າຕໍ່ເຂົາ, ແຕ່ບໍ່ແມ່ນຄຳສັນຍາຂອງພະເຈົ້າ. ໃນທີ່ນີ້ແມ່ນເພິ່ນເວົ້າກ່ຽວກັບເລື່ອງການທີ່ພະອົງເຈົ້າໄດ້ຊົງປິ່ນປົວເຮົາທາງຝ່າຍຈິດວິນຍານ. ໂອເຄ ພວກເຮົາຈະໄດ້ຮຽນຮູ້ເບິ່ງກັນຕໍ່ໄປອີກ. ເຮົາຊິມາເບິ່ງຢູ່ໃນພະຄຳພີລູກາບົດທີ 5 ຂໍ້ທີ 17 ຫາ 26. ຂ້າພະເຈົ້າຈະອ່ານສູ່ພີ່ນ້ອງຟັງເດີ. ໂອເຄ ຈະອ່ານສູ່ພີ່ນ້ອງຟັງ. ວັນໜຶ່ງພະອົງກຳລັງພວມສັ່ງສອນຢູ່, ໄດ້ມີພວກຟາຣິຊາຍບາງຄົນກັບພວກຄູສອນບັນຍັດຈຳນວນໜຶ່ງ ນັ່ງຢູ່ທີ່ນັ້ນດ້ວຍ. ພວກເຂົາໄດ້ມາຈາກທຸກໆບ້ານໃນແຂວງກາລີເລ, ຢູດາຍ ແລະ ເຢຣູຊາເລັມ. ແລະ ລິດເດດຂອງພະຜູ້ເປັນເຈົ້າກໍສະຖິດຢູ່ກັບພະອົງ ເພື່ອພະອົງຈະໄດ້ທຳການປິ່ນປົວ. ຟັງຄັກໆໃນທີ່ນີ້ ນີ້ ໂອເຄ ພະເຈົ້າຈະໄດ້ປິ່ນປົວເດີ ເບິ່ງເດີ. ແລະ ມີບາງຄົນໄດ້ຫາມຊາຍຜູ້ໜຶ່ງທີ່ເປັນອຳມະພາດ ນອນຢູ່ທີ່ຕຽງນອນເປັນປະຈຳ. ພວກເຂົາພະຍາຍາມຫາມເອົາລາວເຂົ້າມາເພື່ອວາງລົງຕໍ່ພະພັກພະອົງ, ແຕ່ວ່າຝູງຊົນນັ້ນໜາແໜ້ນໂພດ ຈຶ່ງບໍ່ສາມາດຫາມລາວເຂົ້າມາໄດ້. ພວກເຂົາຈຶ່ງໄດ້ຫາມຂຶ້ນໄປເທິງຫຼັງຄາ ແລ້ວຢ່ອນຄົນເປ້ຍກັບຕຽງລາວລົງມານຳປ່ອງ ລົງສູ່ເຄິ່ງກາງຝູງຊົນ ຢູ່ຕໍ່ໜ້າພະເຢຊູ, ໂດຍຊົງເຫັນຄວາມເຊື່ອຂອງພວກເຂົາ ບາດ ຂອງພວກທີ່ວ່ານຳມານະ. ໂອເຄ ພະອົງຊົງກ່າວວ່າ ຊາຍເອີຍ ເພິ່ນເວົ້າເດ້ ເພິ່ນເວົ້າກັບຜູ້ທີ່ປ່ວຍເດ້ ຕໍ່ໜ້າ ບາບທັງຫຼາຍຂອງເຈົ້າໄດ້ຮັບການໃຫ້ອະໄພແລ້ວ. ນີ້ເດ້ ນີ້ ຟັງຄັກໆເດີນີ້. ໂອເຄ ພວກນັກທຳ ພວກຟາຣິຊາຍໄດ້ເລີ່ມຄິດຫາເຫດຜົນວ່າ ຊາຍທີ່ກ່າວໝິ່ນປະໝາດພະເຈົ້ານີ້ ແມ່ນໃຜກັນແທ້? ເພິ່ນວ່າ ແມ່ນໃຜຫວາທີ່ສາມາດອະໄພບາບທັງຫຼາຍໄດ້? ມີແຕ່ພະເຈົ້າອົງດຽວເທົ່ານັ້ນຕະຫວາໃຫ້ອະໄພໄດ້. ແຕ່ພະເຢຊູນະຮູ້ຈັກເຖິງຄວາມຄິດຄວາມເຄືອງຂອງພວກເຂົາ, ຊົງກ່າວຕອບພວກເຂົາວ່າ ເປັນຫຍັງພວກທ່ານຈຶ່ງຄິດຢ່າງນັ້ນໃນໃຈ? ອັນໃດຈະດີກວ່າກັນ ທີ່ກ່າວວ່າ ເອົ້າ ບາບທັງຫຼາຍຂອງເຈົ້າໄດ້ຮັບການໃຫ້ອະໄພແລ້ວ ຫຼື ຈະເວົ້າວ່າ ຈົ່ງລຸກຂຶ້ນຍ່າງໄປສາ? ແຕ່ວ່າເພື່ອຢາກໃຫ້ພວກທ່ານຮູ້ຈັກວ່າ ບຸດມະນຸດ ພະອົງຊົງກ່າວກ່ຽວກັບພະອົງເອງ ມີສິດອຳນາດເທິງແຜ່ນດິນໂລກໃຫ້ອະໄພບາບທັງຫຼາຍໄດ້. ພະອົງຈຶ່ງໄດ້ກ່າວຕໍ່ຄົນເປ້ຍນັ້ນວ່າ ເຮົາບອກເຈົ້າວ່າ ຈົ່ງລຸກຂຶ້ນ ແລະ ຍົກເອົາບ່ອນຢູ່ບ່ອນນອນຂອງເຈົ້າກັບເມືອເຮືອນສາ. ໃນທັນໃດນັ້ນ ລາວກໍລຸກຂຶ້ນຕໍ່ໜ້າຕໍ່ຕາພວກເຂົາ ແລະ ຫອບເອົາບ່ອນຢູ່ບ່ອນນອນຂອງລາວ ແລ້ວກໍກັບເມືອເຮືອນ ທັງສັນລະເສີນພະເຈົ້າ. ພວກເຂົາທັງໝົດຈຶ່ງງຶດງໍ້ອັດສະຈັນໃຈທີ່ສຸດ, ຈຶ່ງໄດ້ເລີ່ມສັນລະເສີນພະເຈົ້າ ແລະ ພວກເຂົາກໍເຕັມໄປດ້ວຍຄວາມຢ້ານ ໂດຍກ່າວວ່າ ພວກເຮົາໄດ້ເຫັນສິ່ງແປກປະຫຼາດທີ່ສຸດໃນວັນນີ້. ພີ່ນ້ອງທີ່ຮັກຂອງພະເຈົ້າ, ໃນທີ່ນີ້ ໃນເບື້ອງຕົ້ນອີ່ຫຼີຫັ້ນ ແມ່ນພະເຢຊູຄຣິດໄດ້ບອກວ່າ ບາບຂອງເຈົ້າໄດ້ຮັບການໃຫ້ອະໄພແລ້ວ, ແມ່ນພະອົງຊົງປິ່ນປົວທາງຝ່າຍຈິດໃຈ, ທາງຝ່າຍຈິດວິນຍານຂອງລາວ. ພະອົງຊົງໃຫ້ອະໄພແລ້ວບາບເຈົ້າ. ພວກນັ້ນບໍ່ເຂົ້າໃຈ. ເພິ່ນວ່າ ໂອ້ ມີແຕ່ພະເຈົ້າເທົ່ານັ້ນຕົວະໃຫ້ອະໄພບາບໄດ້. ກໍແມ່ນແລ້ວ, ເພາະວ່າພະເຢຊູຄຣິດນັ້ນຊົງແມ່ນພະເຈົ້າຜູ້ສະເດັດມາຮ່ວມຊາດມະນຸດ, ພະອົງຊົງໃຫ້ອະໄພບາບໄດ້. ແຕ່ວ່າມະນຸດເຂົາບໍ່ເຂົ້າໃຈ, ແມ່ນແຕ່ພວກນັກທຳໃນເວລານັ້ນບໍ່ເຂົ້າໃຈ. ຍ້ອນຄືແນວນັ້ນ ພະອົງບອກວ່າ ເອົາ ຊິເຮັດແນວໃດມັນຈັ່ງງ່າຍສຳລັບພວກເຈົ້າ? ເອົາຈັ່ງຊີ້ຊະ, ເອົາ ລຸກຂຶ້ນຊະ, ທ້າວລຸກຂຶ້ນ, ຍົກເຄື່ອງບ່ອນຢູ່ບ່ອນນອນເຈົ້າໄປ. ລາວກໍລຸກຂຶ້ນ, ລາວກໍດີໄປເລີຍ. ເພິ່ນຈຶ່ງງຶດງໍ້ອັດສະຈັນໃຈ. ໃນທີ່ນີ້ສອນໃຫ້ພວກເຮົາໄດ້ຮູ້ຈັກວ່າ ພະເຢຊູຄຣິດຊົງສາມາດເຮັດສາລະພັດທຸກສິ່ງໄດ້ຕາມນ້ຳພະໄທພະອົງ, ປິ່ນປົວໄດ້. ມະນຸດອາດຈະຄິດວ່າເຮັດບໍ່ໄດ້, ແຕ່ພະອົງຊົງປິ່ນປົວໄດ້ ທາງຝ່າຍເນື້ອກາຍນີ້ກໍເຮັດໄດ້. ແຕ່ວ່າເບື້ອງຕົ້ນທີ່ສຳຄັນທີ່ສຸດນັ້ນກໍຄື ພະອົງຊົງປິ່ນປົວຈິດວິນຍານຂອງຄົນ, ກອບກູ້ເອົາຈິດວິນຍານຂອງຄົນທີ່ເຈັບປ່ວຍໂຊ ວ່າຈັ່ງຊັ້ນຊະເນາະ, ເພາະວ່າຍ້ອນຄວາມຜິດຄວາມບາບເດ້, ພະອົງຊົງມາໃຫ້ອະໄພ. ອັນນັ້ນແມ່ນການປິ່ນປົວທາງຝ່າຍຊີວິດ ຈິດວິນຍານເນາະ. ຢາກໃຫ້ພີ່ນ້ອງໄດ້ຮູ້ຈັກ ແລະ ເຂົ້າໃຈ. ໂອເຄ ພະອົງຊົງສາມາດປິ່ນປົວທັງຝ່າຍເນື້ອກາຍ ແລະ ທາງວິນຍານໄດ້, ຄືຊົງໃຫ້ອະໄພບາບຂອງພວກເຮົາທັງຫຼາຍໄດ້. ບໍ່ມີຜູ້ໃດອະໄພບາບອັນນີ້ໄດ້, ຜູ້ອື່ນເຮັດບໍ່ໄດ້, ເຮົາເອງກໍເຮັດບໍ່ໄດ້, ເພາະວ່າເຮົາຜິດບາບຕໍ່ພະເຈົ້າເດ້. ຕ້ອງແມ່ນພະເຈົ້າເປັນຜູ້ອະໄພໃຫ້ເຮົາເນາະ. ໂອ້ ອັນນີ້ແມ່ນຄັກຫຼາຍ. ສິ່ງສຳຄັນໃນທີ່ນີ້ ຢາກໃຫ້ພີ່ນ້ອງໄດ້ຮູ້ຈັກເນາະ. ແລະ ພະອົງຢາກສອນໃຫ້ພວກເຮົາຮູ້ຈັກວ່າພວກເຮົານັ້ນແມ່ນປ່ວຍໂຊທາງດ້ານຈິດວິນຍານແທ້ໆໃດ໋ພວກເຮົາ. ຄັນຜູ້ໃດຮູ້ຈັກວ່າຕົນເອງປ່ວຍໂຊທາງດ້ານນີ້ ຈຶ່ງປາດຖະໜາຢາກມາຫາພະອົງ. ຈຶ່ງວ່າມີເພງອັນໜຶ່ງທີ່ພີ່ນ້ອງຢູ່ໃນໂບດໃນຄຣິສຕະຈັກເນາະ ເພິ່ນໄດ້ເອົາມາຮ້ອງ ເພິ່ນວ່າ ຄົນປົກກະຕິນີ້ບໍ່ຕ້ອງການຫາໝໍ ເພິ່ນວ່າ. ຟັງຄັກເດີທີນີ້ ທັງໆທີ່ຄົນນັ້ນເປັນຄົນເຈັບ ຄົນໂຊ ຄົນປ່ວຍ ຄົນບໍ່ຢູ່ດີມີແຮງ ແຕ່ວ່າບໍ່ຍອມຮັບຮູ້ວ່າຕົວເອງເຈັບ ຕົວເອງປ່ວຍ ເພື່ອບໍ່ປ່ວຍ ເກືອບວ່າເປື່ອຍເນາະ ໂອເຄ ແຕ່ວ່າບໍ່ຍອມຮັບຮູ້ວ່າຕົວເອງນັ້ນເຈັບໂຊ ກໍເລີຍບໍ່ຢາກມາຫາເພື່ອໄດ້ຮັບການປິ່ນປົວ. ເຊັ່ນດຽວກັນໃນຊີວິດຂອງພວກເຮົາ ພະທຳຄຳສອນບອກໄວ້ຢ່າງຈະແຈ້ງວ່າພວກເຮົານີ້ເປັນຄົນຜິດຄົນບາບຕໍ່ພະເຈົ້າ. ເວົ້າງ່າຍໆ ໃນເມື່ອເບິ່ງສະພາບເຮົາກັບພະເຈົ້ານີ້ ແມ່ນເຮົາແມ່ນຕາຍແລ້ວຈາກພະອົງ ຫຼື ບັດເວົ້າຢ່າງງ່າຍໆ ໃຫ້ພວກເຮົາຢ່າງເຂົ້າໃຈເນາະ ກໍຄືເຮົານີ້ເຈັບປ່ວຍທາງຝ່າຍຊີວິດຈິດໃຈ ເຈັບປ່ວຍແລ້ວ. ໃນເມື່ອເຮົາຮູ້ຈັກວ່າເຮົາເຈັບປ່ວຍ ຫຼືວ່າເວົ້າງ່າຍໆເນາະ ຮູ້ຈັກວ່າເຮົານີ້ເປັນຄົນຜິດຄົນບາບແລ້ວ ເຮົາຈຶ່ງຈະປາດຖະໜາສະແຫວງຫາພະເຈົ້າ. ຖ້າໃຜກໍຕາມຍັງປະຕິເສດຢູ່ ຍັງວ່າຂ້ອຍນີ້ເປັນຄົນດີ ແລະ ບໍ່ໄດ້ຜິດບໍ່ໄດ້ບາບຫຍັງດອກ ຂ້ອຍສຳບາຍຢູ່ ຂ້ອຍບໍ່ໄດ້ຜິດບ້ານຜ່ານເມືອງ ຄົນພວກນັ້ນຊິບໍ່ປາດຖະໜາມາຫາພະເຈົ້າເດ້. ເພາະເຂົາຄິດວ່າເຂົາເຮັດດີແລ້ວ ຊ້ຳບໍ່ພໍ ຍັງຄິດວ່າຂ້ອຍໄປທຳອັນນີ້ ຂ້ອຍໄປທຳນັ້ນດີແລ້ວເນາະ. ຈັ່ງຊັ້ນ ເພງອັນນີ້ ໃນທີ່ນີ້ເພິ່ນບອກວ່າ ເບິ່ງເດີ ນີ້ບັດນີ້ ໂອເຄ ກ່ອນທີ່ຈະໄປຮອດເພງໂຕນັ້ນ ຢູ່ໃນພະຄຳພີເປໂຕເນາະ 1 ເປໂຕ ບົດທີ 2 ຂໍ້ທີ 24 ເພິ່ນກໍວ່າໃນນີ້ເດ້ ແລະ ພະອົງເອງໄດ້ຊົງຮັບເອົາຄວາມບາບຕ່າງໆຂອງພວກເຮົາໃສ່ໃນພະກາຍຂອງພະອົງ ຢູ່ເທິງໄມ້ກາງເຂນນັ້ນ ເພື່ອວ່າພວກເຮົາຈະໄດ້ຕາຍຕໍ່ຄວາມບາບນີ້ເດ້ ແລະ ມີຊີວິດຝ່າຍຄວາມຊອບທຳ. ພີ່ນ້ອງທີ່ຮັກຂອງພະເຈົ້າ ຟັງຄັກໃນທີ່ນີ້ ເຮົານະເປັນຄົນຜິດຄົນບາບ ໃນເມື່ອເຮົາໄດ້ມາວາງໃຈເຊື່ອໃນພະອົງ ພະເຈົ້າວ່າເຈົ້າໄດ້ຕາຍຈາກຄວາມບາບແລ້ວເດ້ ບໍ່ມີສ່ວນກ່ຽວຂ້ອງກັນ. ຍ້ອນຄືແນວນັ້ນ ຕັ້ງແຕ່ກີ້ຫັ້ນນະ ໃນເມື່ອເຮົາເຮັດບາບໃນເລັກໆນ້ອຍໆ ເຮົາຄິດວ່າ ໂອເຄ ບໍ່ເປັນຫຍັງ ຜູ້ອື່ນກໍຍັງເຮັດອັນໃດ ມັນບໍ່ໄດ້ຜິດບ້ານຜ່ານເມືອງ ເຮັດບາບເລັກໆນ້ອຍໆ. ແຕ່ວ່າຫຼັງຈາກເຊື່ອພະເຈົ້າແລ້ວ ເລັກນ້ອຍກໍຢ່າເດ້ ເຮົາບໍ່ໄດ້ພໍໃຈໃນຄວາມບາບອັນນັ້ນເດ້ ເຮົາຊິບໍ່ຢາກເຮັດ ຕົວະເລັກຕົວະນ້ອຍເຮົາກໍບໍ່ຢາກຕົວະ ອະເຍືອງຄີງ ເພາະວ່າພະວິນຍານຜູ້ຊົງສະຖິດຢູ່ໃນເຮົາຫັ້ນເຕືອນເຮົາຢູ່. ເພາະວ່າເພິ່ນວ່າ ໂດຍບາດແຜຂອງພະອົງນັ້ນ ພວກເຮົາໄດ້ຮັບການປິ່ນປົວໃຫ້ດີປົກກະຕິແລ້ວ. ໃນທີ່ນີ້ແມ່ນເພິ່ນເວົ້າເຖິງຫຍັງ? ຄືຖືກປິ່ນປົວແລ້ວທາງຝ່າຍວິນຍານ. ເມື່ອເຮົາຕ້ອນຮັບເຊື່ອວາງໃຈໃນພະອົງ ພວກເຮົາໄດ້ຮັບການປິ່ນປົວ. ໂອ້ຍ ພີ່ນ້ອງເອີຍ ຄັກຫຼາຍໃນທີ່ນີ້ເດີ. ໂອເຄ ເພງນີ້ເພິ່ນວ່າຄົນປົກກະຕິບໍ່ຕ້ອງການຫາໝໍ. ຮ້ອງໃນນີ້ ບໍ່ຮູ້ຈັກວ່າຊິຮ້ອງຖືກຕາມທີ່ພີ່ນ້ອງເຄີຍຮ້ອງບໍ່ຫຼືບໍ່ ແຕ່ວ່າພີ່ນ້ອງໃນໂບດເພິ່ນພາຮ້ອງໃນນີ້ເດີ ເຮັດໃຫ້ພວກເຮົາຄິດເດ້ເພງ. ຄົນປົກກະຕິບໍ່ຕ້ອງການຫາໝໍ ແຕ່ຄົນເຈັບນັ້ນຕ້ອງການຫາໝໍ. ພະເຢຊູບໍ່ໄດ້ມາເອີ້ນຄົນດີ ແຕ່ມາໄຖ່ຄົນບາບ ໃຫ້ກັບໃຈເສຍໃໝ່ ໃຫ້ກັບໃຈເສຍໃໝ່. ພະເຢຊູບໍ່ໄດ້ມາເອີ້ນຄົນດີ ແຕ່ມາໄຖ່ຄົນບາບ. ນີ້ ໂອເຄ ພະອົງຊົງມາເພື່ອວ່າພວກເຮົາຊິຮູ້ຈັກຮັບຮູ້ວ່າຕົນເອງເປັນຄົນບາບ ເປັນຄົນທີ່ວ່າ ໂອ້ຍ ອ່ອນແອ ບໍ່ສາມາດທີ່ຈະເຮັດໃຫ້ຕົນເອງບໍລິສຸດໄດ້ແລ້ວ ຈຶ່ງຢາກມາຫາພະອົງເດ້. ຜູ້ໃດກໍຕາມທີ່ມາຫາພະອົງ ພະອົງຈະປິ່ນປົວຊີວິດຂອງຜູ້ນັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ ຈົ່ງມາຫາພະອົງເດີ ເພາະວ່າພວກເຮົາແຕ່ລະຄົນເປັນຄົນເຈັບຄົນປ່ວຍເດ້ ທາງຝ່າຍຊີວິດຈິດໃຈເນາະ. ບາດນີ້ ຂໍຖາມສະບາຍດີເນາະ ຍາດຕິພີ່ນ້ອງ ໝູ່ເພື່ອນທັງຫຼາຍທີ່ມີໂອກາດໄດ້ເຂົ້າມາ. ສະບາຍດີແນ່ ລຸງບຸນຍົງ ພະເຈົ້າອວຍພອນເດີ. ເພິ່ນກໍມີໂອກາດໄດ້ເຂົ້າ ຮ່ວມຄືກັນ. ເພິ່ນຮັກພະເຈົ້າຫຼາຍກັບພັນລະຍາ ເພິ່ນຮັບໃຊ້ພາລະກິດພະເຈົ້າໃນແຖວນີ້ແຫຼະ ຂົງເຂດແຖວໄຮພອຍເຮົານີ້ແຫຼະ. ສະບາຍດີເມສາ. ໂອເຄ ແມ່ຕູ້ຍັງແປງເຮັດໂຄສາ. ໂອ້ ສະບາຍດີເດີ ສະບາຍດີ. ເພິ່ນນີ້ກໍຕິດຕໍ່ເປັນປະຈຳໄດ໋ນີ້. ພໍ່ນ້ອງເມ ສະບາຍດີເດີ ຢູ່ທາງແຖວຖ້ຳພວງເຮົາແມ່ນບໍ່ຫັ້ນ? ພະເຈົ້າອວຍພອນ ຂອບຄຸນສັນເສີນພະເຈົ້າເນາະ. ອາຈານຢູ່ທາງແຖວອາລາບາມາ ອາຈານສັງບໍ່ ຫຼື ອາຈານແສງບໍ່ ພົມມະຈັນ ພະເຈົ້າອວຍພອນເດີ. ຍ້າຍມາຢູ່ຫັ້ນ ໂອ້ຍ ຄຶດຮອດເດີສະຖານທີ່ນັ້ນ. ນັ້ນ ລຸງສົມພະຄິດເປັນແນວໃດເຈົ້າ? ສະບາຍດີບໍ່? ຕື່ນເດິກຄືກັນເນາະ. ໂອເຄ ພູວຽງສະບາຍດີ ຕິ່ງລູກສະບາຍດີ ພະເຈົ້າອວຍພອນ. ເອື້ອຍສົມພິດ ພະເຈົ້າອວຍພອນເດີ. ຂອບຄຸນສັນເສີນພະເຈົ້າ. ຈັ່ງຊັ້ນ ໃນສຳລັບມື້ນີ້ ແມ່ນຢາກມ້ວນທ້າຍຈັ່ງຊີ້ນະ ກໍຄືຢາກຂໍໃຫ້ພະເຈົ້າ ຍ້ອນວ່າພວກເຮົາຢາກຖືໂອກາດນີ້ ເລົ້າໂລມຈິດໃຈຂອງພີ່ນ້ອງເຮົາແດ່ເນາະ ອວຍພອນເພື່ອພີ່ນ້ອງພວກເຮົາທີ່ໄດ້ປະສົບກັບເລື່ອງການທີ່ຈາກໄປຂອງທ່ານ ດຣ. ປາຟິກ. ໂອເຄ ທ້າຍສຸດນີ້ກໍຂໍໃຫ້ພະເຈົ້າໄດ້ເລົ້າໂລມຊີວິດຈິດໃຈຄອບຄົວອິນທະສອນເນາະ ຄອບຄົວພະສະຫວັດ ແລະກໍພີ່ນ້ອງຄຣິສຕຽນໃນທົ່ວປະເທດລາວ ແລະກໍພິເສດສຸດນະ ກໍຢູ່ທີ່ແຂວງສະຫວັນນະເຂດ ໂດຍສະເພາະກໍຢູ່ໃນຄຣິສຕະຈັກທ້ອງຖິ່ນລັດຕະນະລັງສີເໜືອ ທີ່ເພິ່ນຮັບໃຊ້ ແລະເປັນຜູ້ກໍ່ຮ່າງສ້າງຕົວເປັນວີລະບຸລຸດພຸ້ນໃດ໋ ເພິ່ນນີ້ໃດ໋. ຂ້າພະເຈົ້າຖືວ່າປານນັ້ນເດ້ ເພາະວ່າເພິ່ນເອງນີ້ແມ່ນຮັບໃຊ້ພະເຈົ້າໂດຍຄວາມສັດຊື່ອີ່ຫຼີ ແລະກະຖ່ອມໃຈອີ່ຫຼີ. ຂ້າພະເຈົ້າກໍຮູ້ສຶກເສຍດາຍ ຢູ່ໄກບໍ່ມີໂອກາດໄດ້ເມືອຫາພີ່ນ້ອງ, ແຕ່ແນວໃດກໍຢ່າ ກໍຂໍໃຫ້ພະເຈົ້າໄດ້ຄຸ້ມຄອງ ແລະກະປົກປັກຮັກສາເລົ້າໂລມຈິດໃຈພີ່ນ້ອງແນ່ນອນເນາະ. ໃນເວລານີ້ພວກເຮົາກໍມີຄວາມອາໄລ ຄຶດຮອດຄຶດເຖິງ ເປັນຂອງທຳມະດາ, ແຕ່ວ່າຍ້ອນຄວາມເຊື່ອໃນອົງພະເຢຊູຄຣິດເນາະ ພວກເຮົາຍັງຈະໄດ້ພົບກັນອີກ ແລະ ມີຄວາມຫວັງທີ່ຈະໄດ້ພົບກັບເພິ່ນອີກ ຢູ່ໃນອ້ອມກອດຂອງອົງພະຜູ້ເປັນເຈົ້າຊົ່ວນິລັນການເນາະ. ແລະ ອັນນີ້ແມ່ນຢາກໜູນໃຈພີ່ນ້ອງພວກເຮົາເດີ ແລະກະຜູ້ໃດກໍຕາມບາດນີ້ ຖ້າຫາກວ່າຍັງບໍ່ທັນແນ່ນອນ ຍັງບໍ່ທັນຄັກ ຈົ່ງຮັບຮູ້ໃນຄວາມອ່ອນແອຂອງຕົນ ກ່ຽວກັບເລື່ອງສະພາບການໃນຊີວິດ ວ່າເຮົາເອງເປັນຜູ້ທີ່ມີຄວາມຜິດຕໍ່ອົງພະຜູ້ເປັນເຈົ້າ, ມີຄວາມຜິດຄວາມບາບ ແລະ ຕ້ອງການຢາກໃຫ້ຕົນເອງບໍລິສຸດ, ຢ່າສຸພະຍາຍາມເອງ, ຈົ່ງມາຫາພະອົງ ຄືອົງພະເຢຊູຄຣິດ, ເພາະວ່າພະອົງສາມາດປິ່ນປົວຄວາມເຈັບປ່ວຍທາງຝ່າຍຈິດໃຈ, ທາງຝ່າຍຈິດວິນຍານຂອງເຮົາໄດ້. ຢ່າລືມ, ຜູ້ທີ່ມີຄວາມເຈັບເປັນທາງຝ່າຍເນື້ອກາຍກໍຕາມ, ຈົ່ງໄຫວ້ວອນຫາພະອົງ, ພະອົງສາມາດປິ່ນປົວທ່ານໄດ້ເຊັ່ນກັນ. ແຕ່ພວກເຮົາຈະບໍ່ໄດ້ສັນຍາຕາງໜ້າພະເຈົ້າວ່າ ມາຫາພະອົງແລ້ວຈະເຊົາອັນນີ້, ມາຫາພະອົງແລ້ວຈະເຊົາອັນນັ້ນ, ບໍ່ແມ່ນ. ຖ້າວ່າຕາມນ້ຳພະໄທພະອົງແມ່ນ, ພະອົງສາມາດປິ່ນປົວທ່ານໄດ້, ແຕ່ສິ່ງສຳຄັນທີ່ສຸດນັ້ນ ແມ່ນພະອົງຊົງປິ່ນປົວຈິດວິນຍານຂອງທ່ານໄດ້ 100% ເລີຍ. ຖ້າວ່າທ່ານຫາກມາຫາພະອົງດ້ວຍຄວາມບໍລິສຸດໃຈ, ທ່ານຈະໄດ້ພົບພະອົງ ແລະ ພະອົງກໍຈະໄດ້ພົບທ່ານ ແລະ ພະອົງຈະປິ່ນປົວ, ຮັບຮູ້ ແລະ ກໍຮັບເອົາທ່ານເປັນລູກຂອງພະເຈົ້າ ໂດຍທາງຄວາມເຊື່ອໃນພະເຢຊູຄຣິດ. ອັນນີ້ແມ່ນສຳຄັນຫຼາຍ. ໂອເຄເນາະ, ອັນນີ້ແມ່ນຢາກໜູນໃຈພີ່ນ້ອງພວກເຮົາເດີ, ຄຶດຮອດຄຶດເຖິງໝົດທຸກຜູ້ທຸກຄົນເດີ. ຈັ່ງຊັ້ນ ຂ້າພະເຈົ້າເອງກໍຫວັງໃຈວ່າເນາະ ພີ່ນ້ອງລູກຫຼານ ແລະ ກະທ່ານຜູ້ທີ່ຕິດຕາມນີ້ ຈະໄດ້ຖ່ອມໃຈລົງກັບໃຈເສຍໃໝ່, ຫັນໜ້າຄືນຫາພະເຈົ້າ ແລ້ວຕ້ອນຮັບເອົາອົງພະເຢຊູຄຣິດມາເປັນພະເຈົ້າຜູ້ຊົງພະຊົນຢູ່ໃນຊີວິດຂອງຕົນເອງ ແລ້ວກໍປະສິ່ງອື່ນ ແລ້ວກໍຕິດຕາມພະອົງເທົ່ານັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ, ເພາະວ່າເຮົາຢູ່ໃນໂລກນີ້ຊົ່ວຄາວ, ຖ້າຫາກວ່າພີ່ນ້ອງຫາກບໍ່ຕັດສິນໃຈ ຫຼື ຕັດສິນໃຈຢ່າງຜິດພາດ ໂດຍທີ່ບໍ່ຍອມມາຫາພະເຈົ້າຈົນຮອດມື້ສຸດທ້າຍ, ທ່ານຈະຜິດຫວັງຢ່າງຕະຫຼອດໄປເປັນນິດເດ້. ເພາະບ່ອນທີ່ເຮົາຈະໄປນັ້ນກໍຄື ຫຼັງຈາກໂລກນີ້ແລ້ວ ຈະຕ້ອງຢູ່ຕໍ່ພະພັກພະເຈົ້າ ໄດ້ຮັບການຕັດສິນ. ສຳລັບຜູ້ທີ່ເຊື່ອແລ້ວຈະຜ່ານການຕັດສິນນັ້ນ ເພາະວ່າໄດ້ຮັບສິດກາຍເປັນລູກຂອງພະເຈົ້າ. ແຕ່ສຳລັບຜູ້ທີ່ບໍ່ຍອມເຊື່ອຢູ່ໃນຊີວິດນີ້ ຈະຕ້ອງໄດ້ຖືກການຕັດສິນຈາກພະອົງ ແລະ ຈະຖືກຕັດຂາດອອກຈາກພະອົງຢ່າງຕະຫຼອດໄປເປັນນິດເນາະ. ໂດຍທາງຄວາມເຊື່ອໃນພະອົງ, ຊີວິດຂອງເຮົາຈະອຸດົມສົມບູນໃນພະອົງທາງຝ່າຍຈິດວິນຍານ, ເໝືອນດັ່ງຄົນປ່ວຍໄດ້ຮັບການປິ່ນປົວໃຫ້ຫາຍເຊົາ. ເອເມນ. ໂອເຄເນາະ. ແລ້ວກະພີ່ນ້ອງທີ່ເດີນທາງເນາະ, ລຸງແຊມກັບຄອບຄົວ ຈົ່ງເດີນທາງດ້ວຍຄວາມຕະຫຼອດປອດໄພເດີ. ແລະກະຂໍໃຫ້ພະເຈົ້າຄຸ້ມຄອງປົກປັກຮັກສາໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ. ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກ ຕາມນ້ຳພະໄທພະອົງ. ເອເມນ. ສະບາຍດີ.